ສະບາຍດີ, ມື້ນີ້ແມ່ນວັນພະຫັດ ເປັນວັນອອກແຮງງານປະຈຳອາທິດເນາະ, ອາທິດໜຶ່ງໆຈະໄດ້ອອກແຮງງານເນາະ. ສ້າງຂະບວນການອອກແຮງງານສຳລັບໂຮງຮຽນ ມ.ຕົ້ນ ສົງຜາໂອເນາະ. ມື້ນີ້ເປັນວັນທີ 15 ເດືອນ 12 2022 ຄູອາຈານຮຽນ ມ.4 ເຮົາ ມ.6 ມາອອກແຮງງານ ເທພື້ນເນາະ, ເທພື້ນ ຫ້ອງຊ່າງ ເກັບມ້ຽນອຸປະກອນໂຮງຮຽນ. ຂັ້ນຕອນທຳອິດກໍໄດ້ມາສົມປູນໄວ້ ແລ້ວກໍເຂົ້າໄປເບິ່ງເບື້ອງໃນເນາະ, ຫ້ອງຊ່າງ ການປັບພື້ນ ປັບພື້ນ ເພື່ອທັບພື້ນ ເພື່ອກຽມຈະເທເນາະ, ເທ ມາສົມປູນ. ໂດຍນັກຮຽນຫ້ອງ ມ.4 ຫ້ອງ ມ.6 ນີ້ກໍໄດ້ພາກັນຂົນນ້ຳ ຂົນນ້ຳມາໃສ່ເນາະ ເພື່ອສົມປູນ. ຫຼາຍຄົນກໍໄດ້ຮ່ວມໃຈກັນອອກແຮງງານ ກໍເອົາມາເທເນາະ, ເທບ່ອນທີ່ຍັງບໍ່ທັນແລ້ວ ແລ້ວກະບ່ອນທີ່ປວກຂຶ້ນເນາະ, ມັນມາບໍ່ທັນເທເທື່ອ ປວກຂຶ້ນກ່ອນ ປິດຝາຫ້ອງຮຽນ. ວັນນີ້ ດຽວນີ້ເປັນຫົວໜ້ານາຍຊ່າງ ວັນນີ້ ຫົວໜ້ານາຍຊ່າງນະ ຮັບເໝົາກໍ່ສ້າງ. ນັກຮຽນກ່ອນ. ເອີ ຍໍໆໆ ມັນລົງທາງມັນ. ຕອນນີ້ກໍເປັນການສຳເລັດເນາະ ໃນການເທພື້ນ ແລ້ວກະບ່າວຄອນຂໍຝາກ FB FC ໄດ້ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ. ຂໍຂອບໃຈເດີ້.